ສານເນາະ ຂອງຄົນຈີນຄົນຫວຽດ. ອັນນີ້ທີ່ເຫັນຢູ່ລົດຖີບນັ້ນແມ່ນຄົນເລາະທີ່ວ່າເກັບກະຕຸກເນາະ ເອົາໄປຂາຍ. ແມ່ນລະ ເພິ່ນກຳລັງເກັບກະຕຸກເນາະ ເກັບກະຕຸກ ເກັບແກ້ວ ເກັບອີ່ຫຍັງທີ່ວ່າຂາຍໄດ້. ອັນນີ້ກະແມ່ນຄົນກຳລັງອອກກຳລັງກາຍເນາະ. ແຕ່ບ່ອນຮູບເນາະ ເຂົາຕິດຮູບ. ນີ້ເພິ່ນເອີ້ນວ່າສາມແຍກປ່າສັກເນາະ. ອັນນີ້ແມ່ນເພິ່ນລ້ອມຮົ້ວໄວ້ ເພາະວ່າເພິ່ນຈະມີການກໍ່ສ້າງຂອງອັນບໍລິສັດສັນຊາດຫວຽດນາມ ຊື່ວ່າຮອງອັນເດີລາຍ. ອັນນີ້ແມ່ນລົດທີ່ວ່າຂົນຫີນເນາະ ຫີນທີ່ວ່າຈະມາປູພື້ນສຳລັບຄົນຍ່າງເນາະ.